ສະບາຍດີເນາະ ມື້ນີ້ເຮົາ ຕອນນີ້ເຮົາຢູ່ບ້ານກອງລໍ ເມືອງຄູນຄຳ ແຂວງຄຳມ່ວນ. ເຮົາມາແຫຼ່ງທ່ອງທ່ຽວໜຶ່ງທີ່ວ່າອາດຈະຫຼາຍໆຄົນບໍ່ຄ່ອຍຈະຮູ້ຈັກ ຄືແຫຼ່ງທ່ອງທ່ຽວທີ່ເອີ້ນວ່າ Spring River Resort ເນາະ ເຊິ່ງເປັນແຫຼ່ງທ່ອງທ່ຽວທີ່ຢູ່ກ່ອນຈະຮອດຖ້ຳກອງລໍແມ່ນບໍ່? ເຊິ່ງວ່າມາເສັ້ນທາງດຽວກັນກັບເສັ້ນກອງລໍຫັ້ນແຫຼະ ຕ່າງແຕ່ວ່າເຮົາຈະບໍ່ເຂົ້າໄປກອງລໍເລີຍເນາະ. ມັນໃກ້ຈະຮອດຖ້ຳກອງລໍແລ້ວ ມັນຈະມີທາງລ້ຽວຂວາເຂົ້າມາ ເຮົາຈະເຂົ້າມາ ເຊິ່ງວ່າດຽວເຮົາໄປເບິ່ງບັນຍາກາດທາງໃນກັນ. ອັນນີ້ກໍເປັນຄັ້ງແລກຄືກັນ ເປັນທຣິບທີ່ມາແບບບໍ່ຕັ້ງໃຈ ບັງເອີນມາຊື່ໆເນາະ. ມາຫຼາຍບ່ອນແຫຼະ ແຕ່ວ່າບໍ່ໄດ້ອັດຄລິບໄວ້ເນາະ. ເຮົາມາຕັ້ງແຕ່ນາກາຍມາ ແລ້ວກໍມາເລື້ອຍໆ ເລື້ອຍໆ ມານາກາຍ ມາຫຼັກ 20 ຫຍັງຕ່າງໆເນາະ. ເຮົາເຂົ້າໄປເບິ່ງທາງໃນກັນເນາະ. Welcome. ອ້າວ ອັນນີ້ແມ່ນ reception. ໂອ້ ບັນຍາກາດທາງຍ່າງເຂົ້າກໍຊິເປັນຈັ່ງຊີ້ເນາະ ຄ້າຍໆຄືກັບຢູ່ ຄ້າຍໆຄືຢູ່ວັງວຽງເນາະ ຄ້າຍໆຄືຢູ່ອັນວຽງທາລາຣີສອດນະ. ອັນນີ້ຊິເປັນ Spring River Resort. ເພິ່ນບອກວ່າມາຮອດນີ້ມັນຈະເປັນທີ່ພັກຂອງແຂກເຂົາເນາະ ເພາະສະນັ້ນເຮົາຊິເວົ້າຄ່ອຍໆ ຊິພະຍາຍາມເວົ້າຄ່ອຍໆ. ມັນມີ reception ເຮົາເຂົ້າໄປພີ້ເລີຍ. ຢ່າ ຄ່າພັກເຂົາບອກວ່າຢູ່ນີ້ໜ້າຈະປະມານຄືນໜຶ່ງຢູ່ 45 ຫຼຽນບໍ່? ປະມານ 45 ຫຼຽນຄ່າພັກ. ເວົ້າຄ່ອຍໆ. ຜູ້ສາວທ້ອງຖິ່ນພາມາ ສາວຕຸກຕາ. ດຽວຊິເອົາລິງໄວ້ໃຫ້ຢູ່ໃນກ້ອງເຟສບຸກເດີ ເອີ ຂອງກ້ອງຄລິບໃຫ້. ຜູ້ໃດຢາກມາສາມາດຕິດຕໍ່ຫາເພິ່ນໄດ້. ວ້າວ ອັນນີ້ກໍຊິເປັນທາງເຂົ້າໄປບ່ອນພັກຂອງເຂົາເຈົ້າຄືກັນເນາະ ແຕ່ເຮົາຊິລວງເຂົ້າໄປເບິ່ງ. ອໍ ຢູ່ນີ້ມັນຊິເປັນອີກເກຣດໜຶ່ງ ມັນຊິເປັນເຮືອນຊົງໄມ້. ໂອ້ ປະມານນີ້ ແຕ່ວ່າງຽບສະຫງົບເນາະ ເໝາະສົມສຳລັບຜູ້ໃດທີ່ຢາກມາພັກຜ່ອນ ເໝາະສົມທີ່ສຸດເລີຍ. ໂອເຄ. ອັນນີ້ບັນຍາກາດທີ່ພັກຂອງເພິ່ນເນາະ. ບັນຍາກາດທີ່ພັກນີ້ຈະຢູ່ໃກ້ແຄມນ້ຳ. ອັນນີ້ນ້ຳຫຍັງລະ? ອັນນີ້ນ້ຳຫີນບູນ. ນ້ຳຫີນບູນ. ບໍ່ໄດ້ ເຮົາ ເອົາເປັນວ່າພວກເຮົາມາຮອດແລ້ວ ແລ້ວພວກເຮົາເຂົ້າມາວ່າຊິພາຍເຮືອເຂົ້າຫ້ວຍນ້ຳໃສ ເຊິ່ງວ່າເປັນຫ້ວຍທີ່ມັນເປັນນ້ຳອອກບໍ່ເນາະ ແລະ ເຂົາເຈົ້າບໍ່ອະນຸຍາດໃຫ້ເຂົ້າໄປ. ເຂົາເຈົ້າບອກວ່າມັນເປັນສັນຍາ ພັນທະສັນຍາຂອງທາງຮ້ານກັບຊາວບ້ານວ່າບໍ່ໃຫ້ມີຄົນເຂົ້າໄປລົບກວນເຂດນັ້ນ ໄປລົບກວນເຂດນັ້ນ ເຮົາກໍເລີຍບໍ່ໄດ້ເຂົ້າໄປເນາະ. ແລ້ວບັດນີ້ບວກຕື່ມກັບ ຖ້າຫາກວ່າເຮົາຊິຂີ່ເຮືອຄາຍັກ ໃຊ້ເຮືອຄາຍັກນະ ມັນຕ້ອງຂີ່ລົງໄປຕາມສາຍນ້ຳຫີນບູນໂຕນີ້ ມັນຈະໃຊ້ເວລາຢູ່ປະມານ 4 ຊົ່ວໂມງ ເຊິ່ງວ່າຕອນນີ້ເຮົາມີເວລາຢູ່ບໍ່ພໍລະ ເພາະວ່າຕອນນີ້ກໍ 4 ໂມງແລງລະ ຈະເຮັດໃຫ້ເຮົາບໍ່ສາມາດຈະກັບເມືອວຽກທັນມື້ອື່ນ ກໍເລີຍວ່າແຫ້ວ ແຫ້ວຄັບຜົມ. ແຕ່ວ່າບັນຍາກາດຮົ່ມລື່ນດີ. ມີໂອກາດ ຜູ້ໃດມີໂອກາດກໍມາເນາະ. ລາຄາທີ່ພັກຢູ່ນີ້ຈະເລີ່ມຕົ້ນຈາກ 15 ໂດລາຂຶ້ນໄປ. 15 ໂດລາມັນຈະເປັນຫ້ອງນ້ຳລວມປະມານນີ້ເນາະ. ແລ້ວກໍແພງສຸດແມ່ນ 45 ໂດລາ ແຕ່ຍັງບໍ່ທັນລວມອາຫານເຊົ້າ. ຜູ້ໃດມີໂອກາດມາກໍມາຫຼິ້ນ ອີເມວມາຫາເຂົາເຈົ້າກ່ອນກໍໄດ້ເນາະ Spring River Resort. ຫຼັງຈາກທີ່ພວກເຮົາອົກຫັກຈາກການຂີ່ເຮືອຄາຍັກຢູ່ Spring River Resort ເນາະ ເຮົາກຳລັງມຸ່ງໜ້າເຂົ້າໄປອີກທາງໃໝ່ ເຮົາກໍເລີຍຊິເຂົ້າໄປ ອີ່ຫຍັງເກາະ ພູຜາມ່ານ ພູຜາມ່ານເນາະ. ອັນນີ້ແມ່ນຄົນຮ່ວມທຣິບນຳເຮົາ ຮ່ວມຊະຕາກຳນຳກັນ ມີຂ້ອຍ ສຸດທິພົງ ຜູ້ໃສ່ແວ່ນຕາເນາະ ຊາຍຫຼໍ່ ແລ້ວກະນິຕິກອນ ແລ້ວກະນ້ອງຕຸກຕາ ແລ້ວກະອັນນີ້ຜູ້ຈັບກ້ອງແມ່ນນາງຕີນາ ເຊິ່ງເປັນເຈົ້າຂອງລົດ ແລ້ວກະເປັນຜູ້ organize trip ນີ້ເນາະ. ອອກເງິນທຸກຢ່າງ ອອກເງິນທຸກຢ່າງ ແລ້ວເຮົາກໍມາຟຣີອີກລະ. ບໍ່ໄດ້ຈ້າງ ຕີນາ ຕີນາເລີ່ມອາລົມບໍ່ດີ. ເປັນຄົນທີ່ເຮັດໃຫ້ທຣິບ unplanned ເກີດຂຶ້ນ ໄປຕາມແຜນ ໄປຕາມແຜນ. ເຮົາກໍເລີຍຊິມຸ່ງໜ້າໄປເບິ່ງຕາເວັນຕົກດິນຢູ່ພູຜາມ່ານ ຫຼັງຈາກນັ້ນຈຶ່ງໄປເບິ່ງບັນຍາກາດເນາະວ່າຊິເປັນຈັ່ງໃດ. ໂອເຄ ແລະສຳຄັນຢ່າລືມ Subscribe Channel ເຮົານີ້. ທ້າຍປີນີ້ເຮົາມີການລຸ້ນໂຊກເນາະ ໃຫ້ Subscribe ເນາະ. Channel ຫຍັງ Channel ຫຍັງ Channel ຫຍັງ ສັກດາ Channel. ຢ່າລືມ ຢ່າລືມ Subscribe ເດີ ຢ່າລືມກົດຕິດຕາມເພື່ອລຸ້ນຮັບຂອງລາງວັນ. ລາງວັນເຮົາຫຼາຍກວ່າຟ້າເຫຼືອງອີກ ຫຼາຍກວ່າຟ້າເຫຼືອງຊິງໂຊກ. ເຈີກັນອີກ 5 ນາທີ. ໂອເຄ ດຽວເບິ່ງບັນຍາກາດເສັ້ນທາງກັນ. ຕອນນີ້ເຮົາມາຮອດຈຸດຊົມວິວພູຜາມ່ານເນາະ ພູຜາມ່ານ View Point ບໍ່ ຫຍັງເຂົາເອີ້ນ The Rock View Point at ພູຜາມ່ານ ຜາມ່ານ Mountain. ເພິ່ນຫາກະເປີດໃຊ້ບໍລິການມື້ວານນີ້ເນາະ ຫຼັງຈາກປັບປຸງໄປ ລັອກແລ້ວ. ກາເຟອີກ ຕາເວັນກຳລັງຊິຕົກດິນພໍດີເລີຍ. ມືກ້ອງມາ ນາຍແບບລໍຖ້າ. ວ້າວ ບາດແຜແຫ່ງສົງຄາມ. ເຂົາເຈົ້າຫາກໍເປີດບໍລິການຢ່າງເປັນທາງການແມ່ນມື້ວານນີ້ເນາະ. ເຊິ່ງວ່າຕອນນີ້ກໍບໍ່ທັນໄດ້ແລ້ວສົມບູນເທື່ອ ເຂົາເຈົ້າກໍຍັງຕໍ່ເຕີມ ແລະ ກໍ່ສ້າງໄປເລື້ອຍໆ ແຕ່ວ່າເຂົາເຈົ້າມີການບໍລິການ ບໍ່ວ່າຈະເປັນອາຫານ ແລະ ກໍເຄື່ອງດື່ມ ມີບໍລິການຄົບຖ້ວນຢູ່ເນາະ. ເຊີນມາ ເຊີນມາ ຄັກຢູ່ ຄັກຢູ່ ຄັກບໍ່? ຄັກບໍ່? ໄດ້ ໄດ້ຢູ່ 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 ຄັກ ຄັກ ຄັກ. ຕອນນີ້ພວກເຮົາຢູ່ຈຸດຊົມວິວຂອງ The Rock View Point ຫຼືວ່າວິວ ຈຸດຊົມວິວພູຜາມ່ານເນາະ. ແຕ່ວ່າເຮົາມາຮອດໃນໂມງປະມານ 5 ໂມງປາຍກວ່າໆ ເຂົາເຈົ້າປິດບໍລິການແລ້ວ ເພາະວ່າໄກທ້ອງຖິ່ນເຂົາເຈົ້າເມືອແລ້ວ. ແຕ່ວ່າເຮົາໄດ້ຖາມຂໍ້ມູນໃນການໃຫ້ບໍລິການຢູ່ນີ້ເນາະ ເຂົາເຈົ້າບອກວ່າຄ່າບໍລິການຈະຕົກເປັນເງິນກີບຢູ່ 238,000 ກີບຕໍ່ໜຶ່ງຄົນ ຖ້າຫາກວ່າເຮົາຈະຫຼິ້ນກິດຈະກຳຄົບທຸກຢ່າງຂອງເຂົາເຈົ້າ. ເຊິ່ງຊິມີການຂີ່ຊິບລາຍຈາກຈຸດສະຕາດເນາະ ຈາກຈຸດເລີ່ມຕົ້ນ ຂີ່ຊິບລາຍໄປແລ້ວກະປະມານໜຶ່ງເສັ້ນເນາະ. ຫຼັງຈາກນັ້ນຈະຍ່າງຂຶ້ນປີນຜາໄລຍະໜຶ່ງ ແລ້ວຈະໄຕ່ຜ່ານໂຕທີ່ເພິ່ນເອີ້ນວ່າ Spider Bridge ຫຼືວ່າຂົວແມງມຸມຫັ້ນ ທີ່ວ່າມັນເປັນຕາໜ່າງເນາະ. ຫຼັງຈາກນັ້ນຈະຂຶ້ນໄປຈຸດຊົມວິວອີກບ່ອນໜຶ່ງ ແລ້ວກະຈະຂີ່ຊິບລາຍອີກສອງເສັ້ນ ເພື່ອກັບຄືນມາອີກ ມາຈຸດຊົມວິວນີ້ເນາະ ປະມານນີ້. ເຊິ່ງວ່າຈະໃຊ້ເວລາຢູ່ທັງໝົດປະມານຢູ່ 1 ຊົ່ວໂມງກັບ 15 ນາທີເນາະ. ບັນຍາກາດຄ່ອນຂ້າງຈະຄັກເລີຍແຫຼະ ຄ່ອນຂ້າງຈະເປັນ ຢາກໃຫ້ມາ ເພາະວ່າມັນເປັນໄຮໄລໜຶ່ງທີ່ວ່າຂອງພູຜາມ່ານນະ ຂອງລາວເຮົານີ້ແຫຼະເນາະ ຄົນລາວເຮົາເຮັດ. ຢາກໃຫ້ມາສົ່ງເສີມ ມາໂປຣໂມດຊ່ວຍກັນ ຄັກດີເນາະ. ແຕ່ວ່າບັງເອີນມື້ນີ້ເຮົາມາບໍ່ທັນເຂົາເຈົ້າ ໄກທ້ອງຖິ່ນເຂົາເຈົ້າກັບໄປແລ້ວ. ຖືວ່າເຮົາ ໂອກາດໜ້າຈັ່ງຊິມາໃໝ່ເນາະ.